ມື້ນີ້ກໍໄປເກັບຂີ້ເຫຍື້ອເສັ້ນທາງເລກທີ 13 ເໜືອ ມາຕາມຫຼັງໝູ່ ໝູ່ໄປຈົນສຸດພຸ້ນແຫຼະ. ເມື່ອກີ້ພໍ່ລຸງເຮົາກໍບອກເນາະ ເຮົາກໍເລີຍໄດ້ມາຕາມຫຼັງ. ຄັນບອກແຕ່ເມື່ອຄືນ ເຮົາກໍໄດ້ກຽມແຕ່ເມື່ອຄືນ. ເມື່ອກີ້ກຳລັງແຕ່ງກິນຢູ່ ເພິ່ນລະມາເອີ້ນວ່າໄປອະນາໄມເສັ້ນທາງເດ້ ກໍເລີຍໄດ້ປຶບປັບແລ່ນມາ ບໍ່ທັນໝູ່ເລີຍເດ້. ບັນຍາກາດຕາເວັນກໍຢູ່ປາຍຜາເນາະ ສຽງນ້ຳໄຫຼ ບໍ່ຮູ້ວ່າຈະໄດ້ຍິນຫຼືບໍ່ເນາະ. ມ່ວນເດີຢູ່ນີ້ ແຕ່ວ່າຊ່ວງນີ້ມັນຈະຟືດໆ ໜ້ອຍໜຶ່ງເນາະ ເລື່ອງເສດຖະກິດ ມັນບໍ່ມີຫຍັງຂາຍນະ ກໍເລີຍຄິດວ່າຈະຢູ່ບ້ານລອດຫຼືບໍ່ເນາະ ບາງທີຈະໄດ້ເຂົ້າໄປໃນເມືອງອີກແລ້ວ ບໍ່ໄຫວ ຄ່າໃຊ້ຈ່າຍ. ຂະບວນອະນາໄມເນາະ ເພິ່ນມາເຮັດດົນແລ້ວຊິເດ້ ມາຮອດ. ເນື່ອງໃນໂອກາດ ວັນຊາດທີ 2 ທັນວາ ວ່າ ອະນາໄມ ກຽມຕ້ອນຮັບວັນທີ 2 ທັນວາ ແມ່ນບໍ່? ຕ້ອນຮັບວັນຊາດທີ 2 ທັນວາ ຍັງເດ້ ອະນາໄມຕ້ອນຮັບຊື່ໆ ຕ້ອນຮັບ ຕ້ອນຮັບ ເອີ.